ວິທີກໍ່ກົ້ນຂ້ອງແບບລາຍສອງທຳມະດາ. ມືໃໝ່ຫັດສານເບິ່ງໄດ້ເລີຍ. ເລີ່ມແລກເຮົາເອົາຕອກມາວາງ 10 ເສັ້ນ, ເຮົາຊິເອົາ 7-8 ເສັ້ນກໍໄດ້, ເອົາ 10 ເສັ້ນກໍໄດ້ເນາະ. ເສັ້ນທີໜຶ່ງນີ້ແມ່ນຍົກສອງ, ຂ້າມສອງ, ຍົກສອງ, ຂ້າມສອງ. ເສັ້ນທີສອງ ເຮົາປາເສັ້ນໜຶ່ງ, ເຮົາປະເສັ້ນແຄມນີ້ເນາະ, ແລ້ວເຮົາເຂົ້າມາໃນໜ້ອຍໜຶ່ງ ແລ້ວກໍມາຍົກສອງ ຂ້າມສອງ, ຍົກສອງ ຂ້າມສອງ. ນີ້ເປັນເສັ້ນທີສອງ. ເສັ້ນທີສາມ, ເສັ້ນທີສາມນີ້ແມ່ນເຮົາຂ້າມສອງ, ຂ້າມສອງແລ້ວຈຶ່ງຍົກສອງ, ຂ້າມສອງ, ຍົກສອງ, ຂ້າມສອງ. ເສັ້ນທີສີ່, ເສັ້ນທີສີ່ແມ່ນຍົກໜຶ່ງ ຂ້າມສອງ, ແລ້ວກໍຍົກສອງ ຂ້າມສອງ, ຍົກສອງ ຂ້າມສອງ, ແລ້ວກໍຂ້າມໜຶ່ງເນາະ, ສຸດທ້າຍຂ້າມໜຶ່ງ. ເສັ້ນທີຫ້າ, ເສັ້ນທີຫ້າມັນຈະອອກຄືເສັ້ນທີໜຶ່ງ, ຄືເສັ້ນທີໜຶ່ງເລີ່ມແລກ ເສັ້ນທີຫ້ານີ້ເນາະ, ເພາະວ່າມັນໄດ້ຮອບມັນຂອງມັນແລ້ວ, ໄດ້ຄົບຮອບມັນແລ້ວ. ເສັ້ນທີຫ້ານີ້ແມ່ນເຮົາຍົກສອງ ຂ້າມສອງ, ຍົກສອງ, ຂ້າມສອງ, ຍົກສອງນີ້. ເສັ້ນທີຫົກຈະຄືເສັ້ນທີສອງ, ຂ້າມໜຶ່ງແລ້ວກໍມາຍົກສອງ, ຂ້າມສອງ, ຍົກສອງ, ຂ້າມສອງ, ຍົກສອງ. ເສັ້ນທີເຈັດ, ເສັ້ນທີເຈັດນີ້ມັນຈະຄືເສັ້ນທີສາມ, ຂ້າມສອງ, ຍົກສອງ, ຂ້າມສອງ, ຍົກສອງ, ຂ້າມສອງ. ເສັ້ນທີແປດຈະຄືເສັ້ນທີສີ່ເນາະ, ຍົກໜຶ່ງແລ້ວກໍຂ້າມສອງ, ຍົກສອງ, ຂ້າມສອງ, ຍົກສອງ, ຂ້າມໜຶ່ງ ແບບນີ້ເນາະ. ເສັ້ນທີເກົ້າ ຍົກສອງ, ຂ້າມສອງ, ຍົກສອງ, ຂ້າມສອງ. ອັນນີ້ແບບລາຍສອງທຳມະດາເດີພີ່ນ້ອງນະ, ບໍ່ໄດ້ມີຄັດບີ. ເຮົາສານແບບນີ້ ມັນຈະສານງ່າຍເນາະ, ສານລາຍສອງເປັນກໍເປັນເລີຍ. ມືໃໝ່ຫັດສານເບິ່ງໄດ້ເນາະ. ເຮົາກໍ່ກົ້ນຂ້ອງ ຫຼືວ່າກໍ່ກົ້ນກະໝ້ອງກະຫຍັງກໍໄດ້, ກໍ່ກົ້ນກະຕ່າກໍໄດ້. ອັນນີ້ແບບລາຍສອງທຳມະດາ. ຖ້າເຮົາສານໄດ້ຮອດສີ່ເສັ້ນ, ເສັ້ນທີຫ້າແລ້ວກໍສານ, ມັນຈະອອກມາຄືເສັ້ນທີໜຶ່ງ ແລ້ວເຮົາກໍສານໄປເລີຍໂລດ. ແຕ່ລະດ້ານເຮົາສັງເກດວ່າຂ້າມສອງ, ຍົກສອງ, ຂ້າມສອງ, ຍົກສອງ. ເຮົາສັງເກດເບິ່ງເສັ້ນຕອກ, ເສັ້ນໃດມັນລົງສອງເສັ້ນແລ້ວເຮົາຕ້ອງໄດ້ເອົາຂຶ້ນ, ເສັ້ນໃດມັນຂຶ້ນສອງເສັ້ນແລ້ວເຮົາຕ້ອງໄດ້ເອົາລົງ. ເຮົາສັງເກດເບິ່ງແບບນັ້ນ. ອັນນີ້ແມ່ນລາຍສອງທຳມະດາເນາະ, ສະເພາະຜູ້ຝຶກຫັດສານ, ຝຶກຫັດສານໃໝ່ເບິ່ງໄດ້ເລີຍເນາະ, ຜູ້ເປັນແລ້ວກໍເລື່ອນຜ່ານ. ອັນນີ້ແມ່ນສານແບບງ່າຍໆ, ບໍ່ຕ້ອງໄປສານລາຍຄັດບີ, ລາຍຄັດບີແລ້ວມັນກໍສານຍາກໜ້ອຍໜຶ່ງເນາະ. ມັນຈະເປັນລາຍສອງຄັດບີ, ສາມຄັດບີ, ຄັດເຂົ້າໃນ, ຄັດອອກນອກ, ມີຫຼາຍຢ່າງອີກເນາະ. ອັນນີ້ແມ່ນລາຍສອງທຳມະດາ, ບໍ່ໄດ້ມີຄັດບີ. ສານແລ້ວກໍໃສ່ໄມ້ຄັດກົ້ນ ແລ້ວກໍເລີ່ມຈະກໍ່ຕົວເປັນຮູບເປັນຮ່າງຂຶ້ນໄປເລີຍ. ອັນນີ້ລາຍສອງແບບນີ້ແມ່ນລາຍສອງແບບງ່າຍໆເນາະ. ແລ້ວອວຍມາດ້ານນີ້, ອວຍມາດ້ານນີ້ກໍສານຄືກັນເນາະ, ຍົກສອງ ຂ້າມສອງ, ຍົກສອງ ຂ້າມສອງ, ຍົກສອງ ຂ້າມສອງ, ນີ້ສານເຂົ້າໄປ. ເອົາ ເມື່ອກີ້ນີ້ເຮົາຍົກສອງ ຂ້າມສອງແລ້ວ. ບາດນີ້ເສັ້ນຕໍ່ໄປນີ້ເຮົາກໍຕ້ອງໄດ້ຂ້າມໜຶ່ງ, ຂ້າມໜຶ່ງເສັ້ນແລ້ວຈັ່ງມາຍົກສອງ ຂ້າມສອງ, ຍົກສອງ ຂ້າມສອງ, ຍົກສອງ ຂ້າມສອງ. ສຸດທ້າຍມັນມີຂ້າມໜຶ່ງ ກໍຢ່າມັນເນາະ, ບາດສຸດທ້າຍມັນ ບາງເທື່ອມັນກໍມີຂ້າມໜຶ່ງ, ບາງເທື່ອມັນກໍມີຂ້າມສອງ ບາດສຸດທ້າຍ. ນີ້ເສັ້ນຕໍ່ໄປ ຂ້າມສອງ ແລ້ວຈັ່ງມາຍົກສອງ ຂ້າມສອງ ຍົກສອງ ຂ້າມສອງ ຍົກສອງ. ຕໍ່ໄປຍົກໜຶ່ງ ຂ້າມສອງ ແລ້ວກໍຍົກສອງ ຂ້າມສອງ ຍົກສອງ ຂ້າມສອງ. ຖ້າມັນບໍ່ເຂົ້າ ເຮົາຕ້ອງເອົາໄມ້ມາຕອກເຂົ້າແບບນີ້ ໃຊ້ໄມ້ມາຕອກເຂົ້າ ເຮັດໃຫ້ມັນມີຄວາມຖີ່ສະເໝີກັນ ເຮັດໃຫ້ມັນຖີ່ເນາະ ເຮົາບໍ່ໄດ້ເຮັດຫ່າງຫຼາຍ ເຮັດເປັນຕານ້ອຍໆ ນ້ອຍໆ. ເວລາເຮົາສານຂຶ້ນຮູບມັນຈຶ່ງສານງ່າຍ. ສານແບບນີ້ໄປແຕ່ລະດ້ານນະພີ່ນ້ອງ ເອົາພໍສ່ຳຄວາມຕ້ອງການຂອງເຮົາເນາະ ແຕ່ລະດ້ານແຕ່ລະຂ້າງໃນເຮົາຕ້ອງການສ່ຳໃດ. ເຮົາຈະເອົາຕອກແຕ່ລະຂ້າງທໍ່ກັນກໍໄດ້ເດີ ຫຼືວ່າເອົາຫຼຸດລື່ນກັນໜຶ່ງເສັ້ນກໍໄດ້. ສຳຄັນລະແມ່ນວ່າ ຖ້າເຮົາສານລາຍສານທຳມະດານີ້ ເອົາສົ້ນຕອກແຕ່ລະດ້ານຫັ້ນ ສີ່ດ້ານຫັ້ນມາບວກກັນ ແລ້ວຈະມາຫານໃຫ້ສາມເນາະ ຫານໃຫ້ສາມແລ້ວມັນເສດສອງ ເຮັດແບບນັ້ນລະແມ່ນສານຖືກເນາະ ສານລາຍສາມແຕ່ເກົ່າ. ສານລາຍສາມແຕ່ເກົ່າ ແຕ່ພໍ່ແມ່ເຮົາເຄີຍສານນະ ມັນສານຖືກເນາະ. ຖ້າວ່າມັນມາລວມກັນແລ້ວ ມັນຫານຂາດໃຫ້ສາມພໍດີເປະ ມັນບໍ່ເສດ ກໍຖືວ່າເຮົາຕ້ອງໄດ້ສານເປັນລາຍຫຼົງ ເຮົາຕ້ອງໄດ້ສານເປັນລາຍຫຼົງເນາະ. ນີ້ເຮົາກໍ່ໄດ້ສ່ຳນີ້ແລ້ວນີ້ພີ່ນ້ອງ. ເມື່ອພໍສ່ຳຄວາມຕ້ອງການເຮົາແລ້ວ ເຮົາກໍເອົາໄມ້ມາ ໄມ້ຂັດກົ້ນເນາະ ໄມ້ຂັດກົ້ນເຮົາແຫຼມສອງສົ້ນ ແຫຼມສອງສົ້ນມາໃສ່ແບບນີ້. ນີ້ວິທີກໍ່ກົ້ນກໍ່ຕົວງ່າຍໆເນາະ ສານຂ້ອງ ສານກະມ່ອງ ສານກະຍັງ ສານກະຕ່າ ກໍ່ກົ້ນລາຍສອງນີ້ກໍໄດ້ ໃຊ້ໄດ້ຫຼາຍຢ່າງ. ຢ່າລືມຝຶກຫັດສານພີ່ນ້ອງ ຖ້າສົນໃຈຝຶກຫັດສານໄດ້. ນີ້ຖືວ່າສຳເລັດການກໍ່.